ສຳລັບຫຼັກສູດການຍູ້ເຮືອບິນ ຫຼືວ່າ push back ຫຼືວ່າ tow tractor ເນາະ ກໍຄືການລາກແກ່ເຮືອບິນ ຊຶ່ງວ່າຈະມີຄວາມໝາຍຄວາມສຳຄັນກ່ຽວກັບໃນພາກບໍລິການພາກພື້ນດິນຂອງພວກເຮົາ ຊຶ່ງວ່າເປັນວຽກງານທີ່ມີຄວາມສ່ຽງສູງສຸດ ເນື່ອງຈາກວ່າມັນຈະສາມາດຍ້າຍເຮືອບິນຈາກຈຸດຈອດຂອງພວກເຮົາ ຈາກຈຸດຈອດຂອງຜູ້ໂດຍສານ ໄປຫາຈຸດຈອດຂອງການສ້ອມແປງ ຫຼືວ່າໄປອູ່ສ້ອມແປງເຮືອບິນ. ນອກຈາກນັ້ນແລ້ວ ເຮືອບິນທີ່ເຂົ້າມາງວງຊ້າງ ຈຳເປັນຕ້ອງໄດ້ມີການລາກແກ່ ຫຼື ຍູ້ອອກຈາກຈຸດຈອດ ເພື່ອໃຫ້ເຮືອບິນເນາະ ແລະ ແທັກຊີອອກໄປເທກອອຟຢູ່ຣັນເວພຸ້ນເລີຍເນາະ. ນອກຈາກນັ້ນແລ້ວ ການຍູ້ເຮືອບິນ ຫຼື ລາກແກ່ເຮືອບິນນີ້ ມັນມີຄວາມສ່ຽງທີ່ສຸດ ເນື່ອງຈາກວ່າມັນຈະຍ້າຍເຮືອບິນທັງໝົດເນາະ ອອກໄປ. ເພາະສະນັ້ນ ພະນັກງານຍູ້ຍົນຂອງພວກເຮົາຈະໄດ້ຝຶກອົບຮົມກ່ຽວກັບການລາກແກ່ ການຍູ້ເຮືອບິນນີ້ ຈະມີຄວາມເອົາໃຈໃສ່ຕັ້ງໃຈທີ່ສຸດເນາະ ມີສະຕິໃນການປະຕິບັດງານເນາະ. ຊຶ່ງບົດບາດໂຕນີ້ ພະນັກງານຂອງພວກເຮົາເນາະ ຈະມີຄວາມເອົາໃຈໃສ່ໃນຫຼາຍໆດ້ານໃນຂັ້ນຕອນການຝຶກອົບຮົມ ໂດຍການຮຽນທິດສະດີຂັ້ນພື້ນຖານຂອງການລາກແກ່ເຮືອບິນ. ຫຼັງຈາກນັ້ນແລ້ວຈະຕ້ອງມາລົງຝຶກງານ ໂດຍທີ່ວ່າຊ້ອມໃນການເຄື່ອນຍ້າຍເຮືອບິນ ໂດຍທີ່ເຮົາເອົາອຸປະກອນທີ່ຈຳເປັນເນາະ ມາຝຶກຊ້ອມ ແລ້ວກະໃຫ້ພະນັກງານຈະເຂົ້າໃຈກ່ຽວກັບວິທີການ ການຂັບເຄື່ອນລົດຍູ້ຍົນແນວໃດ ການລ້ຽວໂຄ້ງຂອງເຮືອບິນແນວໃດທີ່ຈະບໍ່ມີອັນຕະລາຍແກ່ເຮືອບິນເນາະ. ນອກຈາກນັ້ນແລ້ວ ນັກຝຶກອົບຮົມຈະຕ້ອງໄດ້ໄປຝຶກອົບຮົມຕົວຈິງ ກໍຄື OGT ເນາະ ຊຶ່ງວ່າພວກເຮົາມີອາຈານທີ່ຈະໃຫ້ຄຳແນະນຳທັງໝົດ ລວມທັງການຕິດຕໍ່ຫໍຄອຍ ການຕິດຕໍ່ບິນແນວໃດ ເພື່ອຊິປະສານກັນເນາະ ໃຫ້ມີຄວາມແມ່ນຢຳຖືກຕ້ອງທີ່ສຸດ ແລະກະກຳນົດທິດທາງຂອງເຮືອບິນທີ່ຈະເຄື່ອນທີ່ໄປນັ້ນເນາະ. ພວກເຮົາຈະໄດ້ປະສານກັບນັກບິນ ແລ້ວປະສານທາງຫໍຄອຍເນາະ ເພື່ອຂໍອະນຸຍາດຈາກຫໍຄອຍວ່າເຮົາຊິເຄື່ອນຍ້າຍ. ເພາະສະນັ້ນລະ ບົດບາດໂຕນີ້ພະນັກງານຈະຕ້ອງຝຶກຝົນ ເພື່ອຄວາມຊຳນິຊຳນານ ແລະ ໄປຕາມຂັ້ນຕອນຂອງການຝຶກອົບຮົມຂອງພວກເຮົາເນາະ ທີ່ກຳນົດເປັນຊົ່ວໂມງທີ່ຈະສາມາດຍູ້ເຮືອບິນໄດ້. ເມື່ອເວລາຍູ້ເຮືອບິນແລ້ວ ບໍ່ໄດ້ກຳນົດແຕ່ລະຊະນິດເຮືອບິນເນາະ ຈະສາມາດຍູ້ໄດ້ລາກແກ່ທຸກໆຊະນິດຂອງເຮືອບິນເນາະ ແລະ ອຸປະກອນລົດ push back ນີ້ເນາະ ຈະມີຄວາມແຕກຕ່າງຈາກອຸປະກອນອັນອື່ນທີ່ວ່າເປັນ ground support equipment ເນາະ. ອຸປະກອນອື່ນໆຕ່າງໆນັ້ນ ພຽງແຕ່ບໍລິການໃນເຮືອບິນທີ່ on ground ຫຼືວ່າຈອດໄວ້ ແລະກະສາມາດບໍລິການໄດ້. ແຕ່ກ່ຽວກັບ push back ຫຼືວ່າລົດລາກແກ່ເຮືອບິນນີ້ເນາະ ຈະມີຄວາມແຕກຕ່າງໂດຍສິ້ນເຊີງ ເພື່ອວ່າເປັນການເຄື່ອນຍ້າຍເຮືອບິນ ອຸປະກອນອື່ນບໍ່ສາມາດຍ້າຍເຮືອບິນໄດ້ເນາະ.